ດຽວມື້ນີ້ຂ້ອຍຈະມາແບ່ງປັນວິທີການເທຣດສະບັບຂອງ DMN Trade ວ່າເທຣດແນວໃດ ເວລາເສຍ ເສຍໜ້ອຍ, ເວລາໄດ້ໃຫ້ມັນໄດ້ຫຼາຍ, ສະບັບຂອງຕົວຂ້ອຍເອງເນາະ. ກ່ອນອື່ນໝົດ ດຽວຊິໄປເບິ່ງ, ຂ້ອຍຊິພາເບິ່ງກ່ອນວ່າມື້ວານນີ້ພາເທຣດເນາະ ຖືວ່າວິນເຣດເຮົາໂອເຄເລີຍເນາະ, ເທຣດວິນຫຼາຍໄມ້ເຕີບ ພາດໜ້ອຍເນາະ ມື້ວານນີ້ ທີ່ຂ້ອຍພາເທຣດເນາະ. ມື້ວານນີ້ໜ້າຈະເປັນ 29 30 ເນາະ. ໂອເຄ ດຽວຂໍປັບວັນທີເນາະ ໃຫ້ທຸກຄົນເບິ່ງນຳກັນກ່ອນວ່າ ເຮີ້ຍ ມື້ວານນີ້ເຮົາເທຣດເປັນແນວໃດເນາະ. ຂ້ອຍປັບຫຍັງຜິດ? ອໍ ໂຕນີ້ມັນຕ້ອງເປັນວັນທີ 28 ເນາະ ມື້ວານນີ້ ເຫັນບໍ່ເນາະທຸກຄົນເນາະ. ຖືວ່າມື້ວານນີ້ວິນເຣດເຮົາງາມເລີຍ, ຂໍແຄປໄວ້ກ່ອນເນາະ. ນີ້ ຖືວ່າໄດ້ກຳໄລມາ 143 ເນາະ ມື້ວານເນາະ, ແຕ່ວ່າມື້ນີ້ຍັງບໍ່ທັນໄດ້ເທຣດເລີຍເນາະ. ດຽວຕອນນີ້ຂ້ອຍມີພອດຢູ່ທີ່ 983 ຫຼຽນເນາະ, ຊິເອົາອອກມາເທຣດຈັ່ງຊີ້. ດຽວຂ້ອຍຊິອະທິບາຍທຸກໆຄົນກ່ອນວ່າ ຊິເອົາມາຢູ່ 30 ຫຼຽນເນາະ. ດຽວຕົງນີ້ຂໍເບິ່ງກາຟກ່ອນເນາະ, ຂໍເບິ່ງກາຟກ່ອນວ່າ ໂອເຄ ເຮົາຈະເທຣດກັນໃນກາຟໃດເນາະ. ແຕ່ກ່ອນອື່ນໝົດນີ້ທຸກຄົນ ຂ້ອຍຕ້ອງອະທິບາຍວິທີການເທຣດຂອງຂ້ອຍໃຫ້ຫຼາຍໆຄົນເຂົ້າໃຈກ່ອນວ່າ ເຮີ້ຍ ເທຣດແນວໃດເນາະ. ເຊິ່ງວິທີການເທຣດຂອງຂ້ອຍເນາະ ຈະໃຊ້ທຶນຢູ່ 30 ຫຼຽນເນາະ ຕໍ່ຮອບ ແລະ ຈະເທຣດເນາະ ໃຫ້ມັນໄດ້ເນາະ. ດຽວຂໍເປັນສີຂາວກ່ອນ. ແລະ ຈະໃຫ້ເທຣດໃຫ້ມັນໄດ້ສາມຮອບເນາະ, ຮອບລະ 30 ຫຼຽນ. ຖ້າເທຣດເສຍສາມຮອບນີ້ ຮອບລະ 30 ຫຼຽນເນາະ, ຖ້າເສຍສາມຮອບຂ້ອຍຈະພັກ. ແຕ່ວ່າຖ້າໄດ້ເນາະ ຂ້ອຍຈະເທຣດວິນນິງມາຕິນເກລເນາະ, ເອົາຕົ້ນທຶນທົບກັບກຳໄລໄປໃຫ້ມັນໄດ້ສາມໄມ້ເນາະ. ໂອເຄ ເບິ່ງໄມ້ນີ້ນຳກັນທຸກຄົນ. ໂອເຄ ຈັງຫວະນີ້ເຊລເນາະ. ໂຕນີ້ແມ່ນເຂົ້າຕາມເງື່ອນໄຂຂອງ Bollinger Band ເນາະ. Bollinger Band ທຸກຄົນສັງເກດເຫັນບໍ່? ມັນເລີ່ມມີການງະອອກເນາະ. ດຽວອະທິບາຍເພີ່ມເຕີມໃຫ້ເນາະ. ນີ້ ທຸກຄົນສັງເກດ ດຽວຂ້ອຍແຕ້ມໃຫ້ເບິ່ງເດີ. Bollinger Band ນີ້ງະອອກເນາະ, ແລ້ວແທ່ງສີແດງນີ້ທຸກຄົນເຫັນບໍ່? ມັນຕັດເນາະ, ມັນຕັດເສັ້ນສີຟ້າທາງລຸ່ມນີ້. ເຮົາກໍສາມາດທຳການກົດຂາຍ ຫຼືວ່າກົດເຊລໄປໄດ້ເນາະ. ແຕ່ມາເບິ່ງນຳກັນ, ມື້ນີ້ເປັນວັນອາທິດແດ່ເນາະ, ຕະຫຼາດ ອໍ ຖືວ່າໄມ້ແລກ ຜັດໄປເນາະ. ມື້ນີ້ເປັນວັນອາທິດແດ່ເນາະ. ຖ້າວິດີໂອນີ້ທີ່ທຸກຄົນເບິ່ງເນາະ, ຂ້ອຍເທຣດຕໍ່ໃຫ້ໄດ້ ຕໍ່ໃຫ້ເສຍກະຊິເອົາລົງຄືກັນເນາະ. ມາ ອັນນີ້ເປັນຮອບທີສອງເນາະ, ຮອບແລກເຮົາພາດໄປເນາະ, ບໍ່ໄປຕາມສະພາວະທີ່ເປັນເຕັກນິກເນາະ. ມັນ ເອົາງ່າຍໆກໍຄືມັນບໍ່ໄດ້ເຂົ້າຕາມເງື່ອນໄຂເນາະ ໂຕນີ້ເນາະ. ເປັນວັນ ດ້ວຍຄວາມອາດຈະເປັນວັນອາທິດແດ່ເນາະ. ມາ ກໍບໍ່ເປັນຫຍັງ, ເຮົາມີໂອກາດແກ້ຢູ່ສາມໄມ້ ຄືຂ້ອຍວ່າໄປເນາະ. ຖ້າສາມໄມ້ບໍ່ໄດ້ ເຮົາກໍແຄ່ພັກ. ໂອເຄ ໄມ້ນີ້ ມາຊື້ເນາະ, ຕາມເທຣນຂຶ້ນໄປເບິ່ງເນາະ ໂຕນີ້ນະ. ອໍເດີນີ້ກະຖືວ່າເປັນອໍເດີທີ່ວ່າ ດຽວຂໍປິດການແຈ້ງເຕືອນກ່ອນທຸກຄົນ, ຫ້າມລົບກວນກັນ, ມັນແຊັດເດ້ງເນາະ, ມັນທຳລາຍສະມາທິເນາະ. ກະໂຕນີ້ນີ້ຖືວ່າເປັນອໍເດີທີ່ຂ້ອຍຕາມເທຣນເນາະ, ແຕ່ບໍ່ແນ່ໃຈວ່າມັນຈະຫຼຸດຖານແນວຕ້ານຕົງນີ້ໄດ້ບໍ່. ທຸກຄົນ ແວວບໍ່ດີລະ. ເອົາ ເບິ່ງນຳກັນ ຊິຂຶ້ນໃຫ້ໄດ້ບໍ່? ດັນຂຶ້ນຜິດທາງ, ດັນຂຶ້ນໄດ້ບໍ່? ໄມ້ທີສອງ ພາດໄປເນາະ. ດຽວຂໍ ເອົາຈິງນິດໜຶ່ງທຸກຄົນ, ຂໍຫຍັບຕັງນິດໜຶ່ງເນາະ. ດຽວມາເບິ່ງກັນເນາະທຸກຄົນ, ຮອບທີສາມເນາະ, ຮອບທີສາມນີ້ ດຽວຂ້ອຍຊິເອົາດີໆລະ. ດຽວຊິໃຊ້ທຶນຮອບນີ້ຈະໃຊ້ຢູ່ 33 ຫຼຽນເດີ. ຂ້ອຍຈະໃຊ້ຢູ່ 33 ຫຼຽນ. ເຮົາພາດໄປແລ້ວເນາະ ສອງໄມ້, ຖ້າອັນນີ້ບໍ່ໄດ້ກໍຄືວ່າເຮົາຕ້ອງພັກເບຣກແລ້ວເນາະ. ແຕ່ວ່າມາ ເຮົາມາເຖິງນີ້ແລ້ວ ເຮົາເຮັດຕາມແຜນໃຫ້ສຸດ. ໄມ້ນີ້ບໍ່ທັນເນາະທຸກຄົນເນາະ, ປັບ ຂ້ອຍມາຊ້າເນາະ, ອັນນີ້ບໍ່ທັນຊ້ຳ. ດຽວຂໍເບິ່ງກາຟອື່ນກ່ອນລະກັນ. ໂອເຄ ດຽວເບິ່ງກັນໃນຕະຫຼາດຂອງໂຊລານາ ຖືວ່າແທ່ງທຽນກະເປັນເທຣນຄັກຢູ່ເດ້ເນາະທຸກຄົນ. ແຕ່ມາ ຂ້ອຍຂໍເທຣດກາຟໂປດຂອງຂ້ອຍກໍຄືອີເທີຣຽມລະກັນ. ດຽວເບິ່ງອໍເດີນີ້ເລີຍເນາະ, ດຽວຂ້ອຍຊິເອົາໃນໄມ້ນີ້ເລີຍ. ຊິບໍ່ຂໍຍ້າຍໄປຍ້າຍມາແລ້ວ. ບາງຄັ້ງນີ້ຍ້າຍກາຟໄປຍ້າຍກາຟມານີ້ ການວິເຄາະຂອງເຮົາມັນວິເຄາະຫຼາຍໂພດ ແລ້ວໂອກາດທີ່ວິເຄາະຈະຜິດພາດນີ້ມັນກະມີຫຼາຍເນາະ. ດຽວເບິ່ງ ໂຕນີ້ຖ້າມັນ ຈົບເປັນແພັດເທີນຄືກ່ອນໜ້າເນາະ ໜຶ່ງແທ່ງແດງ ໜຶ່ງແທ່ງຂຽວ ແລ້ວສະຫຼັບກັນຢູ່ບ່ອນບໍລິເວນ EMA 5 ເນາະ ເສັ້ນສີຂາວ ຂ້ອຍກະຊິມາ ຈັງຫວະນີ້ຂ້ອຍເຊວກ່ອນເລີຍ ມາ ເຊວ ເຊວ ຂາຍເນາະ. ໄມ້ນີ້ເຫັນບໍ່ ຕາມເງື່ອນໄຂຄືຂ້ອຍວ່າໄປເນາະ ເປັນຮູບແບບແທ່ງທຽນສະຫຼັບເນາະ ເປັນຮູບແບບແທ່ງທຽນຂອງແພັດເທີນສະຫຼັບ ເຫັນບໍ່ ຕົວນີ້ເນາະ. ມາ ມີແຕ່ເຮົາຕ້ອງຖ້າຈັງຫວະລຸ້ນນຳກັນວ່າ ມັນຈະຈົບເປັນແທ່ງແດງ ຂໍອໍເດີແດງນ້ອຍກໍໄດ້ເນາະ ຂໍຈົບເປັນແດງເລັກເນາະ ແດງເລັກ. ເອົາເບິ່ງນຳກັນ ໄມ້ທີໜຶ່ງ ໂອ້ຍ ທຸກຄົນ ໂອເຄ ມາແລ້ວເນາະ ຖືວ່າເຮົາມາໄດ້ແລ້ວເນາະ. ຂໍແຄປໄປກ່ອນນີ້ ຈາກຕິດລົບຢູ່ 60 ເນາະ ຕອນນີ້ເຮົາເຫຼືອ 28 ເນາະ. ເຫດການແບບສົດໆເລີຍເນາະ ຕອນນີ້ເວລາ 16 ໂມງເນາະ ທຸກຄົນເນາະ ຂໍອະໄພ ຍັງຕາມແພັດເທີນຄືເກົ່າເນາະ ໂຕນີ້ຍັງຊິຂາຍບາດນີ້ເນາະ ໂຕນີ້ຍັງຊິຕາມຂາຍເດີ. ໂອ້ ແຮງຂາຍມາຫຼາຍເດີທຸກຄົນ ຕ້ອງມາເບິ່ງນຳກັນລະ ສຳລັບແທ່ງໂຕນີ້. ໂອເຄ ໂຕນີ້ກະເບິ່ງຈາກແນວໂນ້ມຂອງມັນເນາະທຸກຄົນ ຄືຕາມຂ້ອຍວ່າເທັກນິກທີ່ເອົາໄວ້ເທຣດຕາມເທຣນກໍຄື ຖ້າສົມມຸດວ່າເສັ້ນອັນນີ້ນະ ແທ່ງທຽນສີແດງເນາະ ມັນຢູ່ໃຕ້ເສັ້ນ EMA 5 ເນາະ ກະມີແນວໂນ້ມທີ່ຈະຈົບເປັນແພັດເທີນເທຣນຂາລົງກໍໄດ້ເນາະ. ແລະໄມ້ນີ້ ໂອເຄ ເຮີ້ຍ ໂອ້ ທຸກຄົນ ເກືອບຂຶ້ນ ເກືອບດັນຂຶ້ນຊ່ວງວິສຸດທ້າຍເນາະ. ໂອ້ ເຮັດໃຈຂ້ອຍຫາຍເລີຍກີ້ນີ້. ດຽວເບິ່ງນຳກັນເນາະ ຕອນນີ້ເຮົາກຳໄລມາ 32 ຫຼຽນເນາະ ຈາກຕິດລົບ 60 ເຮົາກັບຂຶ້ນມາໄດ້. ມາ ຕາມແຜນຂອງເຮົາເນາະ ໄມ້ທີສາມ ຕ້ອງຖ້າເບິ່ງຈັງຫວະດີໆນຳກັນ. ຖ້າຍັງຈົບແທ່ງສີແດງ ຂ້ອຍຍັງຈະຂາຍເນາະ ຂ້ອຍຍັງຈະຂາຍເດີ. ໂອ້ ທຸກຄົນ ໄມ້ນີ້ ໂອເຄ ລົງມາຢູ່. ເມື່ອກີ້ນີ້ແທ່ງແດງຢູ່ເນາະ ແຕ່ວ່າແຮງຊື້ມັນຂຶ້ນໄປຕອນທ້າຍ ແລ້ວກະເບິ່ງໂຕນີ້ ລົງມາກືນກິນໂຕນີ້. ໂອເຄ ແຮງຂາຍມາຫຼາຍໃນນີ້ນະ ຖືວ່າໂອເຄ ເຮົາໂລ່ງໃຈໄປໄດ້ລະດັບໜຶ່ງລະ. ມີແຕ່ຕ້ອງລໍຖ້າເນາະ. ເທຣດສະໄຕລ໌ນີ້ທຸກຄົນກະ ໃຈມັນກະຊິເຕັ້ນແຮງໜ້ອຍໜຶ່ງ ເພາະວ່າເຮົາໄປອໍເດີໃຫຍ່ຂຶ້ນ ໃຫຍ່ຂຶ້ນ ແລະ ຈົບ. ໂອເຄ ພາລະກິດຂອງເຮົາເນາະທຸກຄົນເນາະ. ເນຍ ຂໍແຄປໄວ້ກ່ອນເນາະ. ປະຫວັດການເທຣດນີ້ທຸກຄົນ ເຮົາກຳໄລມາ 151 ຫຼຽນເນາະ. ຖືວ່າເຮົາໄດ້ຕາມເປົ້າເນາະ ພາດຢູ່ສອງ ຊະນະຢູ່ສາມໄມ້ ຕາມແຜນຂອງເຮົາ ກະຖືວ່າເບຣກເລີຍເນາະ. ອັນນີ້ເປັນວິທີການເທຣດສະບັບຂອງ DM Main Page ເນາະ ເອົາມາແບ່ງປັນໃຫ້.